ມື້ນີ້ແອມລີດເຮືອງໄປຫາຜູ້ສາວຊຳເໜືອ ຜູ້ສາວຊຳເໜືອພາໄປໃສ່ກະຫຼັບໜູຄັ້ງແລກເປັນຈັ່ງໃດ ໄປເບິ່ງກັນເລີຍ. ທາງໄປຫາຜູ້ສາວກໍຊິຍາກໜ້ອຍໜຶ່ງເນາະ ມີແຕ່ຂີ້ຕົມຂີ້ຕົມ ເຖິງທາງຊິຍາກຊິໄກສ່ຳໃດກໍໄປຫາເຂົາຄືເກົ່າ. ເຮົາສາມຄົນກໍມາຮອດເຮືອນຜູ້ສາວແລ້ວເດີ. ຕົວຈິງຂອງສຸກງາມກວ່າໃນຄລິບໃນຮູບອີກ. ນີ້ເປັນຄັ້ງແລກທີ່ແອມໄດ້ເຫັນສຸກ ພໍ່ສຸກ ແມ່ສຸກ ທີ່ແລ່ນໜີອາຍກ້ອງນີ້ຄືນ້ອງສາວສຸກ ບໍ່ຮູ້ອາຍຫຍັງແທ້ວ່າ. ພໍແຕ່ມາຮອດ ພໍ່ມັນກໍຕ້ອນຮັບເປັນຢ່າງດີເລີຍ. ຫຼັງຈາກນັ້ນເຮົາກໍກິນເຂົ້າກິນນ້ຳ ກິນອີ່ມແລ້ວກໍເດີນທາງຕໍ່. ມີແຕ່ຂີ່ກັບເທືອງ ສ່ວນແອມຂີ່ກັບສຸກເດີ. ຢູ່ຊຳເໜືອວິວໂຄດງາມ ບັນຍາກາດໂຄດດີ. ປັບໝາກສິບເລີຍ. ເຮົາຈະຈອດລົດຈັກໄວ້ຢູ່ນີ້ ເພາະລົດຈັກບໍ່ສາມາດໄປໄດ້ ເພາະວ່າເຮົາຕ້ອງຂ້າມນ້ຳ ຂ້າມຫ້ວຍ ເຂົ້າປ່າ. ເຮົາສີ່ຄົນກໍເດີນທາງມາດົນເຕີບ ຕອນນີ້ເຮົາກໍຮອດແລ້ວເດີ ບ່ອນໃສ່ກະຫຼັບໜູ. ເຮົາສາມຄົນຈະແຍກກັນໃສ່ໄປທາງໃຜທາງມັນ. ມັນເປັນແບບນີ້ນະ ມັນເອົາໃສ່ບໍ່ໄດ້ນະ ມັນເປັນຫຍັງ ຫຼືວ່າຜິດຂ້າງ? ໂອ້ຍ ໂອ້ ບໍ່ຮູ້ວ່າຊິໄດ້ໃສ່ໄດ້ບໍ່ ເມື່ອກີ້ກໍໜີບມືໄປແລ້ວ. ມາລອງໃສ່ໃໝ່. ຄືແຂງໆ ອັນນີ້ກະຫຼັບໜູນີ້ ໄປປ່ຽນກະຫຼັບກັນເດີ. ອ້າວ ໂອ້ຍ ໂອ້ຍ ຮຽບຮ້ອຍ ເຈັບມາເລີຍ. ແທ້ຈິງແລ້ວແອມກໍໃສ່ກະຫຼັບເປັນຢູ່ ແອມຕັ້ງເຮັດຕະຫຼົກໃຫ້ຄົນເບິ່ງຢາກຫົວຫັ້ນນະ. ອັນນີ້ຄືຂອງລີໃສ່ເນາະ ກະຫຼັບຂອງລີ. ອັນນີ້ຢາກຮູ້ວ່າໜູ ຫຼືວ່າໃສ່ໃຫ້ຄົນຢຽບ. ອັນນີ້ຄືທາງຄົນຍ່າງໄປຍ່າງມາເນາະ. ເຊີກັບໜູແລ້ວ ເຊີກັບຄົນ. ໄປ ກະຄ່ຳແລ້ວຈ້າ ກະໃສ່ໄດ້ຫ້າກະຫຼັບ. ມາສອນໃສ່ກະຫຼັບເດີ. ການໃສ່ກະຫຼັບນີ້ມັນບໍ່ໄດ້ຍາກ. ໂອ້ຍ ກະຫຼັບຟາດມືອີກແລ້ວ ເປັນຄັ້ງທີຫ້າຂອງມື້ນີ້. ມືເປັນຈັ່ງໃດມື້ນີ້ມານຳ? ຮູ້ສຶກວ່າໄດ້ປ່ຽນບັນຍາກາດຈາກການນອນເວັນມາເປັນຜູ້ປະສົບໄພ. ສຸດຍອດ. ຕອນນີ້ເຮົາກຳລັງກຽມໂຕກັບເນາະ. ມື້ນີ້ກະເປັນມື້ທີ່ແອມລີດເຮືອງກໍມາຢາມກັບເນາະ ເມື່ອວານນີ້ໄດ້ຫຼືບໍ່ໄດ້ ໄປຕິດຕາມ. ໄມ່ຫຼໍ່ແລ້ວກໍໄມ່ໝານ ນີ້ ດ່າງທີສີ່ ແອມໄດ້ເດີທຸກຄົນ ມາເບິ່ງ ໂຕບັກໃຫຍ່ເລີຍ ຈັກຊິກິນໄດ້ຢູ່ບໍ່ໜູໂຕນີ້ນະ. ນີ້ ໄດ້ເກີບ. ບໍ່ເຫັນທຸກຄົນ ກະຫຼັບເສຍ ບໍ່ໄດ້ໜູ ແຖມກະຫຼັບເສຍນຳ ກະບໍ່ໄດ້ ຫາກະຫຼັບກະບໍ່ເຫັນ ເສຍອີກ. ຄຳຄົມຕ້ອງເຂົ້າແລ້ວ ໄມ່ຫຼໍ່ ແລະກໍໄມ່ໝານ ໄດ້ແຕ່ເກີບ.